ບ່າວສາຍໃຕ້ເພິ່ນເນາະ ພີ່ນ້ອງເນາະ ທີ່ພາໄປເນາະ ພີ່ນ້ອງເນາະ. ໄປ ຊິພາພີ່ນ້ອງໄປເບິ່ງ ໄປເລາະເບິ່ງເນາະ ພີ່ນ້ອງເນາະ. ເຮົາຊິເລາະເບິ່ງເນາະ ພີ່ນ້ອງເນາະ FC ເນາະ ທີ່ແບບອາຊີບຂອງເຂົາເຈົ້າໃນໝູ່ບ້ານຂອງອັນນີ້ເນາະ ພີ່ນ້ອງເນາະ FC ທັງຝັ່ງລາວ ແລະ ຝັ່ງໄທເຮົາເນາະ ພີ່ນ້ອງເນາະ ທີ່ແບບຊິພາເຂົ້າເບິ່ງວ່າເຂົາເຈົ້າຕຳຫູບເນາະ. ໄປພີ່ນ້ອງ ໄປເບິ່ງເລີຍເນາະ. ຜູ້ເຂົາເຈົ້າເຮັດຕຳຫູບເນາະ ແບບອາຊີບຂອງຄົນໃນບ້ານ ໃນຜູ້ຍິງ ມັນຈະແມ່ນຕຳຫູບ ຈະເປັນຕຳສິນເນາະ ເສື້ອຜ້າເນາະ ພີ່ນ້ອງ. ເຂົາເຈົ້າກໍເຮັດເອງ ມີແຕ່ຊື້ຜ້າເອງເນາະ ພີ່ນ້ອງເນາະ. ໄປ ໄປ ອາຈານພາໄປເນາະ ນີ້ເນາະ ພີ່ນ້ອງເນາະ. ໄປ ໄປ ເຂົ້າໄປ ໃຫ້ຫົວໜ້າເພິ່ນຖາມເນາະ ພີ່ນ້ອງເນາະ. ໄປ ເຮົາຊິໄປເບິ່ງເນາະ ພີ່ນ້ອງເນາະ. ເນາະ ອາຈວຍ ເນາະ ເຮີມຢາວເທົ່າເນາະ ອາຈວຍ. ເຂົ້າປົບເລີຍພີ່ນ້ອງເອີຍ ເຂົ້າບໍ່ຢາກອັນນັ້ນລະ. ອັນນີ້ຈະເປັນເຂົ້າຕຳສິນເນາະ ພີ່ນ້ອງເນາະ. ນີ້ເຫັນບໍ່ ສະໝອງ ຈະເປັນລວດລາຍແບບນີ້ ແບບເຂົາເຈົ້າຕຳສິນເນາະ ເຂົາເຈົ້າ ແນວເຈບໍ່ ຕົວເຈ ເຂົາວ່າບໍ່ໄດ້ຂາຍເນາະ ຕຳມາ ມານຸ່ງເອງເນາະ ພີ່ນ້ອງເນາະ. ອະທິບາຍເອົານະ ອະທິບາຍເອົານະ ໝູນໄດ້ນະ ເອົາມານະ ຮະ ກໍມາຕະບໍ່? ໂອ້ ລາວເອົານ້ອງລາວເນາະ ພີ່ນ້ອງເນາະ. ໂອ້ ຈັ່ງນັ້ນມັນແບນ ພີ່ນ້ອງເອີຍ ຈັ່ງນັ້ນມັນແບນນ້ອງລາວບໍ່ໄດ້ນຸ່ງຊົງເສື້ອນະ ເນາະ ພີ່ນ້ອງເນາະ. ຈະເປັນແບບສິນນີ້ນະ ເຂົາເຈົ້າຕຳສິນນີ້ ຈະເປັນເອົາໄປແລກເຄື່ອງຂອງແມ່ນບໍ່? ເຈົ້າ ເຈົ້າ ຈະເປັນເຄື່ອງແບບມາແຕ່ຫວຽດບໍ່ຫັ້ນນະ ຄົນສ່ວນຫຼາຍຄົນຫວຽດນາມເຂົາເຈົ້າມາແລກເອົາ. ຜືນໜຶ່ງຕໍ່ຈັກຜືນວະ? ໜ້າຈະແບບ ໂອ້ຍ ມັນບໍ່ໄດ້ເປັນລາຄາເນາະ ສິນຕົວນີ້ບໍ່ໄດ້ ແຕ່ວ່າຄັນໄປຂາຍໃຫ້ໝວດຕ່າງປະເທດ ໝວດຝຣັ່ງບໍ່ນັ້ນ ລາຄາດີເດ້ພີ່ນ້ອງເນາະ ບໍ່ດີປານໃດ. ແຕ່ວ່າເຮົາຊື້ອັນນີ້ມັນແພງພີ່ນ້ອງ ຊື້ມາແຕ່ຝັ່ງໄທພຸ້ນເດ້ນີ້ນະ ພີ່ນ້ອງ FC ເອີຍ ນີ້ບໍ່ແມ່ນມາແຕ່ລາວເດ້ ຊື້ຕົວນີ້ມັນລາຄາແພງອະເນາະ ເພາະວ່າຢູ່ລາວເຮົາບໍ່ຄ່ອຍມີເນາະ ແຕ່ເອົາມາທີ່ໄທເບິດເດ້ພີ່ນ້ອງເອີຍເນາະ. ແຕ່ວ່າຈັກເຂົາຊື້ເຂົາໄລ່ເປັນແມັດແລ້ວແນວໃດເຮົາກໍບໍ່ຮູ້ເນາະພີ່ນ້ອງເນາະ ເຂົາເຈົ້າຕຳແລ້ວເຮົາກໍບໍ່ຮູ້ວ່າເຂົາຢຽບແນວໃດ ນີ້ແຫຼະເຂົາຢຽບພີ່ນ້ອງເນາະ ເນາະພີ່ນ້ອງເນາະ ເນາະພີ່ນ້ອງເນາະ. ພີ່ນ້ອງເນາະ ເຮົາຈະພາພີ່ນ້ອງ FC ໄດ້ເລາະບ້ານເນາະພີ່ນ້ອງເນາະ ກະຂໍໂທດຂໍອະໄພ ອັນນີ້ແມ່ນບ່ອນສະຖານທີ່ອາບນ້ຳຂອງເຂົາເຈົ້າເນາະພີ່ນ້ອງເນາະ ເຂົາເຈົ້າໃຊ້ແບບນ້ຳເຈາະເອົາພີ່ນ້ອງເນາະ ແບບໃຊ້ໂດຍໄດຈຸ່ມລົງພີ່ນ້ອງ. ນີ້ຄືບັນຍາກາດຂອງໝູ່ບ້ານເນາະພີ່ນ້ອງເນາະ ອາຊີບຂອງເຂົາເຈົ້າແມ່ນເຮັດໄຮ່ເຮັດນາເນາະ ສ່ວນຫຼາຍແມ່ນເຮັດນາພີ່ນ້ອງ 90 ເປີເຊັນເນາະ ທີ່ບ້ານນີ້ ທຸກໆຫຼັງຄາເຮືອນຕ້ອງມີລົດໄຖເນາະ ມີລົດໄຖນານີ້ ຕ້ອງມີລົດໄຖຂອງຕົວເອງ ເພາະວ່າອັນນີ້ແຫຼະເປັນແບບວ່າ ຖ້າຂາດອັນນີ້ບໍ່ໄດ້ເລີຍພີ່ນ້ອງເອີຍ ທຸກເຮືອນຕ້ອງມີເນາະ ແລ້ວກະບາງຄົນກະເກືອບແຕ່ລະຄອບຄົວ ແບບເຮືອນໜຶ່ງກະປະມານສອງສາມຄອບຄົວ ສີ່ຄອບຄົວ ຢູ່ຈຸ້ມດຽວກັນເນາະພີ່ນ້ອງເອີຍເນາະ ພີ່ນ້ອງເນາະ. ບັນຍາກາດຂອງໝູ່ບ້ານນີ້ພີ່ນ້ອງ FC ເນາະ ນີ້ເຫັນບໍ່ ຍາມໜາວໆນີ້ສ່ວນຫຼາຍແບບໃນບ້ານນີ້ເຂົາເຈົ້າມັກດັງໄຟ ແລ້ວກະແຕ່ 3 ໂມງເດ້ພີ່ນ້ອງ 4 ໂມງເຊົ້າເດ້ ມາລຸກຜິງໄຟເນາະ ແຕ່ລະເຮືອນ ເພາະວ່າອາຊີບຂອງເຂົາເຈົ້າສ່ວນຫຼາຍຈະເຮັດແບບນີ້ ແລ້ວກະນັ່ງລົມກັນເນາະພີ່ນ້ອງເນາະ. ໂອ້ ເຫັນບໍ່ ເຂົາເຈົ້າຈະນັ່ງແບບນັ້ນເລີຍພີ່ນ້ອງ ເຫັນບໍ່ ແບບນັ້ນແຫຼະ ເຂົາເຈົ້ານັ່ງແອ່ນກັນເນາະ ຈົນຄ່ຳມາແລ້ວກະຕື່ນເຊົ້າມາສວຍໆ ສ່ຳນີ້ເຂົາເຈົ້າກະໄປໄຮ່ໄປນາເລີຍພີ່ນ້ອງເນາະ ເຫັນບໍ່ ໄປສວນ ບາງຄົນກະໄປຂຸດມັນສຳປະຫຼັງເນາະ. ໄປສຳພາດສາວເຟງໄຟ ຢູ່ໃສ? ໄປໂລດ ເນາະພີ່ນ້ອງເນາະ ອັນນີ້ຄືບັນຍາກາດຂອງບ້ານເນາະພີ່ນ້ອງ ໄປ ເຮົາຊິກັບໄປເນາະພີ່ນ້ອງເນາະ FC ເນາະ ວ່າຊິໄປສຳພາດນ້ອງໆຂອງເຂົາເຈົ້າ ແຕ່ວ່າກໍບໍ່ໄດ້ໄປເນາະ ເຮືອນບ້ານເຮືອນຂອງເຂົາເຈົ້າ ຂອງຊົນເຜົ່າບຣູເນາະ ຊົນເຜົ່າບຣູ ຫຼືວ່າລາວເທິງເນາະ ຄັນຊິເວົ້າຢ່າງໜຶ່ງກໍຊົນເຜົ່າກະຕ່າງເນາະ ຊິເວົ້າໃຫ້ມັນສຸພາບຮຽບຮ້ອຍ ເນາະ ເປັນໄວລຸ້ນ ໄວລຸ້ນກໍຊິປະມານນີ້ແຫຼະພີ່ນ້ອງ. ພັນມາ ປ້າ ໝາກບວບພີ່ນ້ອງເນາະ ປ້າ FC ເອີຍ ສຸດຍອດ ໝາກອີ່ຫຍັງນະ ຍາວແທ້ ໂອ້ ພີ່ນ້ອງ ມາຈາກອາເມລິກາບໍ່ນີ້ ໂອ້ ໝາກບວບຍາວເລີຍເນາະ. ຝັ່ງໄທເຮົາເອີ້ນວ່າໝາກອີ່ຫຍັງ ແຕ່ວ່າຝັ່ງລາວເອີ້ນໝາກບວບເນາະ ແຕ່ວ່າພາສາຊົນເຜົ່າກະຕ່າງວ່າໂໜງບໍ່ ໂໜງ ໂໜງ ໂອ້ ອັນນີ້ກໍຊົນເຜົ່າກະຕ່າງໃຫຍ່ເລີຍເນາະ ພີ່ນ້ອງເນາະ. ໄປ ຈະໄປເບິ່ງສາວໆເນາະ ທີ່ແບບມານັ່ງຜິງໄຟພີ່ນ້ອງເນາະ. ຊິໄປສຳພາດເຂົາເຈົ້າເນາະ ແຕ່ວ່າບໍ່ຮູ້ເຂົາຊິໃຫ້ສຳພາດຫຼືບໍ່ເນາະ. ສ່ວນຫຼາຍບ້ານເຮືອນຂອງເຂົາເຈົ້າກໍຊິປະມານນີ້ແຫຼະພີ່ນ້ອງ. ນີ້ແຫຼະຜູ້ສາວ ຜູ້ສາວປະຈຳບ້ານນີ້ແຫຼະພີ່ນ້ອງເອີຍ ສ່ຳນີ້ແຫຼະເນາະ. ໂອ້ຍ ອໍລຶນະ ເພາະວ່ານະ ພີ່ນ້ອງເນາະ ອັນນີ້ຄືແບບໃນບ້ານຂອງເຂົາເຈົ້າເນາະ ທີ່ຜູ້ສາວເຂົາເຈົ້ານັ່ງຜິງໄຟ ພີ່ນ້ອງເນາະ FC ເນາະ. ບັນຍາກາດຂອງໝູ່ບ້ານ ພີ່ນ້ອງເນາະ. ນີ້ພີ່ນ້ອງເນາະ ນີ້ຄືສາວປະຈຳບ້ານນີ້ເນາະ ພີ່ນ້ອງເນາະ. ຫົວໜ້າເພິ່ນສຳພາດວ່າ ສິ້ນນີ້ຜືນໜຶ່ງຂາຍເທົ່າໃດເນາະ? 100,000. 100,000 ກໍປະມານຈັກຮ້ອຍບາດ? ປະມານ 700 ເນາະ 700 ບາດເດີພີ່ນ້ອງເອີຍ ຜືນໜຶ່ງຕໍ່ຜືນສິ້ນທີ່ເຂົາຕ່ຳ. ຮະ ບໍ່ຮອດບໍ່? 400 500 ເນາະ ປະມານ 500-600 ບາດເນາະພີ່ນ້ອງເນາະ. ແບບແຕ່ລະບ້ານເຮືອນຂອງເຂົາເຈົ້າກໍຊິປະມານນັ້ນແຫຼະ ເຂດນອກເຂົາເຈົ້ານັ່ງຜິງໄຟພີ່ນ້ອງເນາະ. ຊິເບິ່ງ ເຫັນບໍ່ ນ້ອຍໆ ສ່ຳນັ້ນກໍຕ່ຳສິ້ນແລ້ວ ຕ້ອງເຂົາໃຫ້ຮຽນແຕ່ນ້ອຍໆເນາະ. ເຂົາເວົ້າວ່າ ຖ້າຜູ້ໃດຕ່ຳສິ້ນບໍ່ເປັນເນາະ ບໍ່ຕ້ອງເອົາຜົວ ແລ້ວກໍຜູ້ຊາຍກໍຈະບໍ່ໄປລົມຫັ້ນເນາະ ພີ່ນ້ອງເນາະ. ຊິປະມານນັ້ນນະພີ່ນ້ອງເນາະ. ສ່ວນຫຼາຍແບບເຂົາເຈົ້າຈະເຮັດແນວນັ້ນເນາະ. ນີ້ຄືບ້ານເຮືອນຂອງເຂົາເຈົ້າເນາະ ພີ່ນ້ອງເນາະ. ບັນຍາກາດຂອງບ້ານ ສ່ວນຫຼາຍລົດນີ້ກະລົດມໍໄຊເນາະ ວ່າລົດຈັກເນາະ ຄົນລາວເອີ້ນວ່າລົດຈັກ ຫຼືວ່າຝັ່ງໄທເອີ້ນວ່າລົດມໍໄຊ. ສ່ວນຫຼາຍລົດມາແຕ່ຫວຽດເນາະ ພີ່ນ້ອງເນາະ. ເຂົາໄປຊື້ເອົາຢູ່ຫວຽດນາມເນາະ ເປັນລົດແບບບໍ່ມີເອກະສານ ແລ້ວກໍຂີ່ໄດ້ຢູ່ເນາະ ຂີ່ຢູ່ຕາມບ້ານ ໄປໄຮ່ໄປສວນເນາະ ພີ່ນ້ອງເນາະ. ບ້ານນີ້ກໍໄກເຕີບຈາກຫວຽດ. ພີ່ນ້ອງ ໂອ້ ນີ້ເນາະ ພີ່ນ້ອງເນາະ. ອັນນີ້ຄືບັນຍາກາດທີ່ນ້ອງໆໄດ້ຜິງໄຟ ພີ່ນ້ອງ. ເຮືອນຮ້າງ ເຮືອນຮ້າງ ໄປຖ່າຍເອົາແມ່ເຮືອນຮ້າງ ໃສ່ ເຮືອນຮ້າງ. ຕົວນັ້ນ ເບິ່ງ ເຮົາຊິໄປຖ່າຍນ້ອງນີ້ ນ້ອງເພິ່ນຕຳຫູກເນາະ ພີ່ນ້ອງເນາະ. ພີ່ນ້ອງເນາະ ເຮົາຊິກັບໄປເລີຍ. ນີ້ຄືສາວໆ ແບບນັ່ງຜິງໄຟ ແລ້ວກະກິນໃນໝາກ ໃນໝາກຂາມ ໃນໝາກຂາມ ຈີ່ໃນໝາກຂາມພ້ອມ ເຫັນບໍ່? ສາວເດ້ ແອມບໍ່? ແອມບໍ່? ໄປເດີ ແອມໄປ. ແອມກໍຄືວ່າແຊບ ແຊບ ພາສາ ແມ່ນ. ນີ້ແຫຼະຜູ້ສາວ ພີ່ນ້ອງ ສາວຈຳບ້ານນະແມ່ນບໍ່? ໂອ້ຍ ອໍເຈີ ງາມແລ້ວພີ່ນ້ອງ. ໄປ ຊິພາພີ່ນ້ອງໄປເບິ່ງອີກ ນ້ອງເພິ່ນຕຳຫູກ ພີ່ນ້ອງ FC ເນາະ. ເຮົາຂີ້ຄ້ານເລາະຫຼາຍທົ່ວບ້ານນີ້ ພີ່ນ້ອງເອີຍເນາະ. ບັນຍາກາດຂອງໝູ່ບ້ານກໍມ່ວນຫຼາຍເລີຍ ພີ່ນ້ອງເນາະ. ໂອ້ ໃນບ້ານນີ້ມັນບໍ່ຄ່ອຍໂນ່ນປານໃດເດ້ພີ່ນ້ອງເນາະ. ໄປ ຊິໄປເບິ່ງນ້ອງເພິ່ນຕຳຫູກເນາະ ພີ່ນ້ອງເນາະ FC ເນາະ ວ່າ ຖ້າເບິ່ງພີ່ນ້ອງເນາະ. ຕານໆ ເທົ່າແລ້ວ ຄືຖ່າຍ ໃສ່ຖ່າຍໃໝ່ເນາະ. ນີ້ເຫັນບໍ່ພີ່ນ້ອງ ຍັງນ້ອຍໆເດ້ ອາຍຸປະມານ 10 ປີນະ ເຮັດເປັນແລ້ວໄດ໋ ເຫັນບໍ່? ນີ້ ອາຊີບຂອງຊົນເຜົ່ານີ້ຕ້ອງຕຳໃຫ້ເປັນໄດ໋ ເຫັນບໍ່? ເບິ່ງລາວຢຽບນະ ເບິ່ງເດີພີ່ນ້ອງ ເຫັນບໍ່? ມືແຕ່ໃໝ່ນະ ເຫັນ ລາວເຫັນ ເບິ່ງລາວຢຽບນະ ອາຕີລະ ມັນເປັນລວດລາຍນະ ເຫັນບໍ່ພີ່ນ້ອງ? ແຕ່ນ້ອຍໆ ຮຽນຕັ້ງແຕ່ນ້ອຍໆ ແລ້ວກໍຮຽນ ກໍຕ້ອງໄດ້ເປັນເບິດຄູ່ຄົນເດ້. ຜູ້ຍິງ ຄຳວ່າຜູ້ຍິງນະ ຕ້ອງໄດ້ເປັນເບິດໄດ໋ພີ່ນ້ອງ FC ຖ້າບໍ່ເປັນບໍ່ໄດ້ເນາະ ເພາະວ່າມັນເປັນແບບ ເປັນການ ຊິເວົ້າຢ່າງໜຶ່ງກໍເປັນການບັງຄັບ ແມ່ໄດ້ສອນຕັ້ງແຕ່ນ້ອຍໆ ລາວຕ້ອງໄດ້ເປັນ. ຂະໜາດບາງຄົນນີ້ບໍ່ໄດ້ເຂົ້າໂຮງຮຽນ ບໍ່ໄດ້ຮ່ຳບໍ່ໄດ້ຮຽນ ແຕ່ການຕຳສິ້ນຕ້ອງເປັນເນາະ ເປັນທຸກຄົນເລີຍພີ່ນ້ອງ ພີ່ນ້ອງເນາະ. ເຫັນບໍ່ພີ່ນ້ອງ? ເບິ່ງ ຊິເບິ່ງລວດລາຍລາວເນາະພີ່ນ້ອງ ເຫັນບໍ່? ງາມອີ່ຫຼີພີ່ນ້ອງເອີຍ. ສຳພາດບໍ່ໄດ້ເນາະ ສຳພາດບໍ່ໄດ້ ມັນອາຍນະ ເຫັນບໍ່? ລາວອາຍພີ່ນ້ອງ ລາວເວົ້າບໍ່ໄດ້ຊ້ຳ ອາດຈະເວົ້າພາສາລາວບໍ່ໄດ້. ໄປພີ່ນ້ອງ ເອົາພີ່ນ້ອງ ເຮົາກໍຊິບໍ່ກວນນ້ອງໆເພິ່ນຕຳຫູກມາ. ເອົາ ເຫັນບໍ່? ບ້ານເຮືອນຂອງເຂົາເຈົ້າກໍຊິປະມານນີ້ ຈະເປັນໝູໝາເປັດໄກ່ຫຍັງຕ່າງໆ ເຂົາປ່ອຍຕາມບ້ານນີ້ແຫຼະເນາະ. ບໍ່ຈັກໂຕໃດຂອງເຈົ້າ ຈັກໂຕໃດຂອງຂ້ອຍເນາະ ແຕ່ວ່າຕອນແລງມາມັນເຂົ້າວ່າ ເຂົາຈື່ເດ້ພີ່ນ້ອງ FC ເນາະ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈໃນການເຮັດຄລິບຕໍ່ໄປເດີພີ່ນ້ອງເດີ. ເອົາ ຄລິບນີ້ຂໍຈົບສ່ຳນີ້ພີ່ນ້ອງເນາະ. ນີ້ຄືຫົວໜ້າເຜົ່າຜູ້ທີ່ພາເລາະບ້ານ ພີ່ນ້ອງເນາະ.